ຍ່າງແຖວຖະໜົນສຸຂຸມວິດ ຍ່າງເບິ່ງຕຶກ ເບິ່ງອີ່ຫຍັງຕ່າງໆ ເພາະວ່າເຮົາເຂົ້າມາກຸງເທບ ເຮົາຍັງບໍ່ໄດ້ຮູ້ທິດທາງ ຫຼືວ່າແຫຼ່ງທ່ອງທ່ຽວໃດໆ. ນີ້ກໍເປັນການສຳຫຼວດເສັ້ນທາງຄັ້ງແລກໃນຊີວິດຂອງສັກດາເນາະ. ເຮົາກໍຈະຍ່າງໄປເລື້ອຍໆ ຕາມຖະໜົນຫົນທາງ ເຫັນຫຍັງເຮົາກໍຄອຍຖ່າຍໄວ້ໜ້ອຍ ເພາະວ່າເຮົານະບໍ່ມີໝູ່ ມາຄົນດຽວ. ຄືສັກດານີ້ກໍມີໝູ່ຢູ່ໃກ້ໆ ແຕ່ວ່າເວລາການທຳງານຂອງແຕ່ລະຄົນມັນບໍ່ເທົ່າກັນເນາະ ແລ້ວກໍວັນຢຸດບໍ່ຕົງກັນ ຈຳເປັນຕ້ອງໄດ້ອອກມາທ່ຽວຄົນດຽວ. ຊິເຫງົາໆແດ່ກໍບໍ່ເປັນຫຍັງທຸກຄົນ ພະຍາຍາມຍ່າງໄປເລື້ອຍໆ. ຍ່າງໄປຍ່າງມາ ສັກດາກໍມາພໍ້ຫ້າງຫ້າງໜຶ່ງເນາະ ທີ່ເຂົາເຈົ້າເປີດຢູ່ ເຫັນຄົນຍ່າງເຂົ້າຫຼາຍ ແລ້ວກໍລອງຍ່າງມາເບິ່ງວ່າມັນມີຫຍັງເນາະ. ຍ່າງເຂົ້າມາກໍ ໂອ້ ຖືວ່າຄຸ້ມຄ່າເນາະ ໄດ້ມາຕາກແອເຢັນໆ ແລ້ວກໍມາຂຶ້ນບັນໄດເລື່ອນເດີ. ຄືຢູ່ບ້ານນອກເຮົານີ້ບໍ່ມີບັນໄດເລື່ອນ ສັກດານະກໍຍ່າງມາຂຶ້ນບັນໄດເລື່ອນເລີຍທຸກຄົນ ກໍຖືວ່າເປັນກຳໄລຊີວິດ. ນີ້ ຂະໜາດໄດ້ຂຶ້ນບັນໄດເລື່ອນມາຕາກແອຊື່ໆ ກໍຍັງເປັນກຳໄລຊີວິດແລ້ວນະທຸກຄົນ. ບໍ່ຕ້ອງເອົາຫຍັງຫຼາຍເນາະ ທ່ຽວໃນງົບ 0 ບາດ ຍ່າງເລາະຈົນຂາລອຍ. ນີ້ ສັກດາກໍຍ່າງເຂົ້າມາໃນຫ້າງນີ້ເນາະ ກໍຖືວ່າເຢັນ ໂອ້ ກຳໄລແຫຼະ ໄດ້ຍ່າງຕາກແອ. ຜູ້ຄົນກໍຫຼວງຫຼາຍເນາະ ທີ່ເຂົ້າມາທ່ຽວ ຫຼືວ່າມາຍ່າງຫຼິ້ນຢູ່ຫ້າງນີ້ ສັກດາກໍເປັນໜຶ່ງໃນນັ້ນ. ເອົາ ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ເປັນປະສົບການຊີວິດເລັກໆນ້ອຍໆ ຍ່າງທ່ຽວຄົນດຽວ EP 1 ຈົບທຸກຄົນ. ຜູ້ໃດສົນໃຈ